ເອົາເນາະ ເປີດຄລິບເປີດພາບມາອີກບາດນີ້ກໍຢູ່ບ້ານຊ່ອງເຮືອນຊານ ພີ່ນ້ອງເອີຍເນາະ. ໃຊ່ລູກ ເອີຍ ຈ໊ະເອ ທຸຈ້າເລັວ ທຸຈ້າພໍ່ໄດ໋ ຈ້າ ເອີ ໃສ່ ມາຫາພໍ່ມາ. ຫຼາຍແທ້ອັນນີ້ ອຶບ ເອົາກັນ ລົດຂີ້ຫ້າງ. ໄດ້ແລ້ວ ຫຶ ບໍ່ມີນານີ້ເນາະລູກເນາະ. ມາປີໄວ້. ຄົນນ້ອຍເອີຍເນາະ. ເອີ ມາເຫັນວ່າເພິ່ງບໍ່ປາກບໍ່ຕິ ໂອ້ຍ ຫັ້ນ ຢ່າປາກ ຢ່າປາກ ໃສ່ລູກ ໃສ່ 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 ຂ້ອຍຊິເປົ່າ ອຶບ ພຽງ ໃສ່ ເຊົາເລີຍ ໂອເຄ ເຊົາເລີຍ. ໂອ້ ອັນນີ້ເນາະ ເຮັດໃສ່ລູກຂ້ອຍໄດ້ນີ້ ໃສ່ ໂອເຄ ໂອເຄ ກໍຊິໃຫ້ບັດນີ້. ກາບທັກທາຍເດີພີ່ນ້ອງເດີເນາະ ກາບທັກທາຍສະບາຍດີ ອຶບ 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 ຜູ້ໃຫຍ່ໃຈດີ ແລ້ວກະ FC ເບິດທຸກທ່ານພີ່ນ້ອງເນາະ. ເອົາ ມື້ນີ້ມາຮອດຈອດເຖິງແລ້ວພີ່ນ້ອງເນາະ ເດີນທາງກະອອກຈາກເຊໂປນເລີຍກະບ່າຍໂມງ 13 ນາທີພີ່ນ້ອງເນາະ. ມາຮອດພີ້ຈັກໂມງອັນນີ້ ຈັກໂມງແລ້ວເຖາະ? ໄປໃສແຫຼະ 6 ໂມງພໍດີພີ່ນ້ອງເນາະ. ບ່າຍໂມງໜຶ່ງ ໂອ້ ສອງ ສາມ ສີ່ ຫ້າ ຫົກ 4-5 ຊົ່ວໂມງພີ່ນ້ອງເນາະ ຂີ່ຊ້າໆມາ. ມາຮອດດົງ ມາຮອດພະລານກະແວະເຄັ່ງໂຊລົດໜ້ອຍໜຶ່ງພີ່ນ້ອງເນາະ. ໃສ່ລູກ ໄປ ໄປ ໃສ່ ໄປ ໂອ້ ຕຸ້ຍ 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 ໃສ່ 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 ທຸຈ້າແຫຼະ ທຸຈ້າແລ້ວບໍ່ລູກ? ທຸຈ້າແລ້ວ ທຸຈ້າປ້າລຸງແລ້ວບໍ່? ທຸຈ້າເບິ່ງ ມີຫຍັງບາດນີ້ ມີຫຍັງບາດນີ້? ໄປໃສບາດນີ້ ໄປໃສບາດນີ້? ຮຶບ ເອົາ ເອົາ ໃສ່ ໃສ່ ນ້ຳຕາຍ້ອຍຫຍີໆຢູ່ ເຮີ້ຍ. ຊິເຮັດຫຍັງບາດນີ້ ຊິເຮັດຫຍັງບາດນີ້? ຫຶ ຫຼືວ່າຊິເຮັດຫຍັງ? ເອົາຂາກ້ອງມັນໜີບມືເດີ. ຮຶບ ເຊັດນ້ຳຕາກ່ອນເລີຍ ໄປຫາແມ່ໄປ. ມາບໍ່ຈື່ຮອດພໍ່ພີ່ນ້ອງເນາະ. ຫາກຢາກໄປແຕ່ນຳພໍ່ດອກອັນນີ້ ບໍ່ລະ ມື້ອື່ນພໍ່ຊິພາມາຫຼິ້ນນຳຍ່າເດີ. ໂອເຄເນາະ ໂອເຄເນາະ ໂອເຄບໍ່? ໂອເຄບໍ່? ແມ່ ບໍ່ລະ ໂອເຄບໍ່? ເມືອຫາຍ່າ ມື້ອື່ນຕຸ້ຍໆ ລົມໆ ເຮັດໃດ ເຮັດໃດ ເອົາໃຫ້ພໍ່ບໍ່? ຂອບໃຈເດີ ຂອບໃຈເດີ. ໂດຍ ຂ້ອຍກໍຄິດໄວ້ວ່າ ຖ້າເກີດມາຄ່ຳກວ່ານີ້ມັນຊິໜາວ. ສ່ຳນີ້ນີ້ໜາວແລ້ວ ສ່ຳນີ້ຕ້ອງໃຫ້ມັນມີແສງແດດແດ່ວ່າ. ອັນນີ້ມືເດ້ລູກ ໄປ ພໍ່ຊິໄປດັງໄຟ ດັງໄຟຈີ່ຊີ້ນແຫ້ງກ່ອນເດ້. ຈີ່ຊີ້ນແຫ້ງກິນບໍ່? ກິນຈີ່ຊີ້ນແຫ້ງບໍ່? ກິນບໍ່ຈີ່ຊີ້ນແຫ້ງ? ຫຶ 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 ໄປໃສ? ແມ່ນກ່ອນ ເຮືອນຊ່ອງເຮືອນຊານກໍຮົກເຄືອຊ້ຳພີ່ນ້ອງເອີຍເນາະ. ໄປໃສລະ ອັນ ຮະ ແປນລະບໍ່ນີ້? ຂະໜາດແປນໄດ໋ນີ້ເນາະ ແຕ່ວ່າຮົກນີ້ຈັກຊິສ່ຳໃດອັນນີ້ເນາະ. ໃຫ້ຖິ້ມເຄສໂທລະສັບພໍ່ນີ້ ມາເກັບເອົາ ເດີ ເກັບມາ ມາ ເກັບຂຶ້ນ ເອົາມາໃຫ້ພໍ່ບາດນີ້. ເອີ ຂອບໃຈເດີ. ຈັກຖິ້ມຕ້ອງຮູ້ຈັກເກັບໄດ໋. ພາດກັບຕຽງກີ້ນີ້ ທາງເຮົາຕາບາດນີ້ ກຳລັງຊ່ຳເກັບຫອຍ ເກັບປູໃສ່ກະດົງພີ່ນ້ອງເນາະ. ຈັບໂລດລູກເອີຍ ເຮັດ ຈັບ ຜຶກໂລດບາດນີ້. ຖ້າພໍ່ຢູ່ນີ້ເດີ ພໍ່ຊິໄປເອົາຖ່ານມາດັງ. ມີຖ່ານຢູ່ເວີຍ. ໄວຂະໜາດໃດເດ້ ຄົນນ້ອຍໆນີ້ ຄົນນ້ອຍກຳລັງດື້ ກຳລັງໄປເປັນ. ເອົາ ມາກໍບໍ່ໄດ້ໄປສັງພີ່ນ້ອງເນາະ ໄດ້ແຕ່ຊີ້ນແຫ້ງກັບອັນນີ້ ຊີ້ນແຫ້ງກັບປີກໄກ່ທອດ. ບໍ່ໄດ້ກິນແຕ່ດົນແລ້ວເດ້ ປີກໄກ່ທອດກໍໄດ້. ລູກພາຈັບ ຈັບໂລດນີ້. ແນ່ໆໆ ຄືຮ້າຍແທ້ໝໍນີ້ ຫຶ ບໍ່ເລາະ. ໃຊ່ແລ້ວ ຫຶ ໄຟແຊັກບໍ່ມີບໍ່? ໄປຊິໄປເອົາມາໃຫ້ແດ່ຊັ້ນ. ນັ່ງເບິ່ງ ນັ່ງເບິ່ງ ແນ່ ນັ່ງເບິ່ງ ນັ່ງເບິ່ງ ນັ່ງເບິ່ງເດີ ພໍຮ້າຍຈະໄດ້ ແຮ. ຮ້າຍແລ້ວບາດນີ້. ໜາວຢູ່ພຸ້ນກໍໄດ້. ອັນນີ້ໜາວ ອັນນີ້ລົມແບບລົມໜາວອັນນີ້. ຢູ່ພຸ້ນນະແບບເຢັນເຍືອກເລີຍພີ່ນ້ອງເນາະ. ລົມມາວີໆ ໄປໄດ້ນີ້. ເປັນຕົ້ນໜາວເລີຍນະ. ແມ່ນ ຕົ້ນເຫດເລີຍນະ ຢູ່ທາງພຸ້ນ. ໃສ? ລົມເລີຍ. ເບິ່ງ ເບິ່ງ ເບິ່ງ. ຈັ່ງໃດຈັ່ງຊັກເນາະ. ມື້ອື່ນເກັບເມືອຫຼາຍໆເດີ ເມືອຊັກໃຫ້ຍ່າເຈົ້າຊັກໃຫ້ເດີ. ເຫັນບໍ່? ເນີຍ ມານະ ລູກຈັບໄດ້ຫາເລີຍ. ຈະຊິເກັ່ງກວ່ານັ້ນບໍ່ລູກ? ມາລູກ ມາ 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 ແມ່ພີ່ເອີຍ. ໄປ ນັ່ງຢູ່ຊື່ໆເດີ ຈັບໄຟໄດ໋ ໄໝ້ມືໄດ໋. ໄປເຮືອນແມ່ຖ້າໄວ້ ບໍ່ຊິດັງໄຟກ່ອນເນາະ. ຍ່າງດັງໄຟເດ້ສະບັດນີ້ເນາະ. ໃສ່ເຕີ ເຕີ ຮະ ຮະ ບະ ມືດຳແດະບໍ່ລະ ແຫຼະດຳບໍ່ລະ. ຍັງດຳເລີຍ ຍັງຂຽວເຂົ້າບາດນີ້. ບໍ່ໄດ້ຄ່ອຍຢູ່ເຮືອນ ມີແຕ່ລົງໄປຢູ່ເຮືອນປ້າເນາະ. ໄປຫາເລາະກິນແຕ່ເຂົ້າລາວ. ໄປລູກໂລດ ໄປໃສໄປໂລດ ໄປໂລດ ໄປໂລດຈູ. ເບິ່ງໄດ໋ ຈັບໄຟໄດ້ຫັ້ນ. ໃຊ່ແລ້ວ ໄຟຄືຫຍັງນີ້ເດ້. ຄວາມເລັວແສງບໍ່ນີ້? ໄປເຊັດມູກໄປ ໃຫ້ແມ່ເຊັດມູກໄປ ໃຫ້ແມ່ເຊັດມູກກ່ອນໄປ ພໍ່ຈະມາຫຼິ້ນນຳພໍ່ໄປ. ອ້າວ ບາດນີ້ ມີຢູ່ບໍ່ເຂົ້າໃຫ້? ຢ່າ ຢ່າ ຢ່າ. ຮ້າຍ ເອົາແຕ່ໃຈແທ້ນີ້. ເຮີ້ຍ ມາຢູ່ນຳຫຼັງພໍ່ນີ້ມາ. ຢ່າງຕິດມືເດ້ຫະ. ເອົານົມໄປ ເອົານົມໄປລູກໄປ ເອົານົມໄປ. ນີ້ ເອົາ ມາຮອບນີ້ໄດ້ງົວນ້ອຍສອງຄອກມາໃຫ້ນ້ອງອິນເຕີພີ່ນ້ອງເນາະ. ບໍ່ໄດ້ຫຍັງກະຊ່າງ ໄດ້ນົມມາຈຸກກະດຸຍ ກະດີໃຈແຫຼະເນາະລູກເນາະ. ເພິດ ເພິດເບິດບໍ່ລູກ? ເພິດເບິດບໍ່? ມີແຕ່ເອົານົມແລ້ວໄປແລກກັບເພິດບາດເນາະ. ເອົາເພິດ ແລກກັບເພິດເນາະ ກ່ອງໜຶ່ງຕໍ່ເພິດແພັກໜຶ່ງເນາະ. ອັນນີ້ເທົ່າໃດ? 300,500 ບາດພີ່ນ້ອງເນາະ ແກັດໜຶ່ງກະ ເອົາ ຄິດເປັນເງິນໄທຄືຫຼາຍຕິ? ຫຼາຍແລ້ວ 500 ພຸ້ນ. ຄືບ້ານເຮົານີ້ 300,000 ຄືທຳມະດາຢູ່ ຄືທຳມະດາຫັ້ນແຫຼະ. ເວລາໃຊ້ເງິນນີ້ ຄືຈະວ່າ ກໍບໍ່ເປັນຫຍັງ ກໍຄືຖືກ ບັດຕີເປັນເງິນໄທນີ້ ໜ້າຈົນສັ່ນພີ່ນ້ອງເນາະ. ເປັນພັນຕິ? ເປັນພັນກໍມີ 700-800 ນີ້ 3-4 ແສນນີ້ ຄືຈະວ່າ ຄືຖືກບ້ານເຮົານະ ບັດພໍຄິດສະເລ່ຍເປັນເງິນໄທແລ້ວ ໂອ້ໂຕນະ ຕົກໃຈເອງເຈົ້າຂອງພຸ້ນແຫຼະ. ເສື້ອເຊັດມືບໍ່ນີ້? ເຊັດແລ້ວ. ໂອ້ ຄືບໍ່ເກັບໄວ້ເນາະ? ໄດ້ເນາະ. ບໍ່ ຊິໄປໃຫ້ແຈກເພິ່ນແຫຼະເນາະ ຊັກຈັກໜ້ອຍໜຶ່ງກໍໄດ້ດອກ. ໃຊ່ລູກ ໃຊ່ ຄືຈ້າພໍ່ນະ ຄືຈ້າແຫຼະ ນີ້ບໍ່ ຊື້ມາໃຫ້ສອງອັນເລີຍ. ໂກະ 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 ຈ້າ. ຫອມ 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 ຈຸບໄດ້ ຈຸບໄດ້ ຫອມແກ້ມໄດ້ບາດໜຶ່ງ. ເຄ. ຂີ້ມູກເຕັມໜ້າພໍ່ພຸ້ນເດ້. ໃຫ້ພໍ່ຫອມຄືນບັດນີ້ມາ ໃຫ້ພໍ່ຫອມຄືນມາ ຫອມຄືນ. ເອົາອອກແລ້ວລົມຊ້ຳລູກ. ເອີ ໜາວໃຊ່ໄໝ? ໄປເຫັນພໍ່ຈື່ກໍບໍ່ໄດ້ ລາວກໍໄດ້ ຢືນຊຶ້ງໄປຫຼາຍເຕີບ ໄປເລີຍ. ໄປຫຼາຍມື້ແລ້ວເນາະ. ດີໆ ກໍເຮີ້ຍ. ກຳລັງປະມວນຜົນຊະດອກ. ອາບນ້ຳເດີ ຕ້ອມແຕ້ມເດີ ແມ່ພາໄປຕ້ອມແຕ້ມເດີ. ຈະໄດ້ພັກອາບນ້ຳນະ ຕົ້ມນ້ຳໃຫ້ຢູ່ ຕົ້ມນ້ຳອາບ. ເອົາ ເອົາ ເອົາ. ໂອ້ຍ ບໍ່ຢາກໃສ່ ເອົາ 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 ຢ້ານໜາວເດ້ລູກ ລົມເດ້ລູກ. ນະ ຂອງໃຜນີ້? ອາບນ້ຳ ໃສ່ພໍ່ບໍ່? ໃສ່ພໍ່ດູຊະ. ໃສ່ບໍ່ເປັນບໍ່? ເອົາ ອາບນ້ຳ ກິນເຂົ້າກ່ອນພີ່ນ້ອງເນາະ ຈະໄປອາບນ້ຳ. ໜາວຊ້ຳມື້ນີ້ ຕາຍແລ້ວກັນພີ່ນ້ອງເນາະ. ຕົ້ມນ້ຳໃຫ້ລູກອາບແລ້ວ ບໍ່ໄດ້ຕົ້ມໃຫ້ລູກ ຕົ້ມໃຫ້ພໍ່ນຳນີ້ແຫຼະພີ່ນ້ອງເນາະ. ເນາະ ໄຟກໍແຮງໆ ຄັບ ບາດນີ້ ຈີ່ຊີ້ນແຫ້ງກ່ອນ. ໃສ່ໂບະ ໃສ່ໂຄມຂາກ້ອງຂ້ອຍໄດ້ໂບະ ບໍ່ມີແນວກິນຈະດອກ. ເອົາໄປ ໄປຖິ້ມ. ຍັງບໍ່ຢາກແຫ້ງຄັກປານໃດນະ. ຄົນລະຕອນພໍ. ຕົວະເຂົ້າລົງທ້ອງກໍພໍພີ່ນ້ອງເນາະ. ໄຟຢາກແຮງຢູ່ເນາະ. ຂ້ອຍຟ້າວພີ່ນ້ອງເນາະ ຂ້ອຍຫິວເຂົ້າ ກໍເລີຍເອົາແບບໄຟແຮງໆ ເລີຍ. ຂ້ອຍຈີ່ໄປກໍໄດ້. ເອົາພໍໄດ້ປັ່ນເຊົ້າ. ຄືຊິເຄັມຄັກຊ້ຳພີ່ນ້ອງເນາະ. ເອົາ ຄ່ອຍຈີ່ໄປ ຫິວເຂົ້າພີ່ນ້ອງເນາະ. ຖ້າໄຟຄ່ອຍແຫຼະ ຈີ່ໄດ້ໂລດ. ໄປໂບດໄປ. ພີ່ນ້ອງ ກິນເຂົ້ານຳກັນບາດນີ້ມາ. ໃຊ່ລູກ. ແມ່ເພິ່ນຍັງໄປອາບນ້ຳຢູ່. ໄກ່. ມັນແຂງນີ້ ມັນແຂງ ມັນແຂງ. ເຂົ້າປີ້ງຊີ້ນແຫ້ງ ໄກ່ທອດພີ່ນ້ອງເນາະ. 30 ພັນ 3 ປີ 30 ພັນ. 6 ບາດ ຕີເປັນເງິນໄທກໍ 6 ບາດ 6 ບາດ 50 ສະຕັງພີ່ນ້ອງເອີຍ. ເຫັນບໍ່? ແມ່ນ ຈັບໄປລະອັນເປື້ອນມື. ເຮີ້ ເປື້ອນນະ. ເຕັມມືເລີຍບາດ. ມັນຄືປາກບັກເຜິກ. ແມ່ເພິ່ນຊິຮ້າຍເພິ່ນເນາະ. ແຊບບໍ່? ເອົາ ພີ່ນ້ອງເນາະ ກິນເຂົ້າກິນນ້ຳຊະກ່ອນເນາະ. ແຊບແລ້ວ ແຊບບໍ່? ແມ່ໆ ແຊບບໍ່? ຄາຄໍເດີ. ມຸມບໍ່ລະ? ເອົາຕອນໃຫຍ່ແທ້ ມັນເບິດນະ. ໃຫ້ໄປອາບນ້ຳໃໝ່ເດີນາງວັນນາ. ອາບນ້ຳໃໝ່ເລີຍບາດນີ້ ໂອເຄບໍ່? ອາບນ້ຳເດີ ໄປອາບນ້ຳພໍ່ ໄປ ໄປອາບນ້ຳພໍ່ໄປ. ຕ້ອມແຕ້ມ ຕ້ອມແຕ້ມໄປບໍ່? ເອົາ ເອົາ ຈະໄດ້ຊິກິນເຂົ້າ ຈະໄດ້ຊິກິນນົມບາດນີ້. ເຂົ້າຕິດຕາ. ໄປ ມີຫຍັງຂະໜົມກໍປະໄວ້ນີ້. ເພິ່ນນີ້ແຫຼະຈົກອອກມາ. ນົມກໍຖິ້ມແທ້ ຖິ້ມແທ້ ຊື້ເພື່ອຊິໄດ້ ຈົກເງິນມາກະຍະ. ຍົກເຂົ້າ ກິນຫຼາຍໆ ນົມຫັ້ນ. ກິນລອງຄໍບໍ່? ເພິ່ນຊິແທງຕາລູກ ມັນຊິທິ່ມຕາເຈົ້າ. ເຂົ້າຕິດຕາຖ້າອອກນີ້. ໃສ່ຊຸດນອນຍັງກິນກຶບຢູ່. ເໝັນປ່ຽວແລ້ວມື້ແລງນີ້ ເໝັນບູດຄົນນ້ອຍ ແລະ ໝອນເຊົາເໝັນນະບໍ່ ໝອນເຈົ້ານະ? ຊັກແລ້ວເດີ. ເອີ ໝອນເຊົາແລ້ວບໍ່? ຊັກແລ້ວ. ຈືມຢູ່ເດີນະ. ເອີ ເຮັດໄປ ເອະ ໃຊ້ມີແລ້ວບໍ່ແຂ້ວ? ເບິ່ງ ພໍ່ເບິ່ງແຂ້ວແດ່ ແຂ້ວໃຊ້ ອ້າປາກ ແຂ້ວ ມີແຂ້ວ. ຄົນນ້ອຍເນາະ. ເອົາ ມື້ອື່ນໄປເລີຍເນາະ ທາງບ່າວເພິ່ງກັບສາວຄຳນາງຊິພານ້ອງອີເຕີມາຫາປູ່ຫາຍ່າເພິ່ນໄປເລີຍເນາະ. ລາວຊິໄປໃສອະ? ຮະ? ຄືວ່າລາວຊິໄປໃສວະ? ລາວເຂົ້າສະຫວັນຍາມແລງ ລາວກໍວ່າໄປອັນ ຮັບໄປພິສັງເອີ້ນ ເພິ່ນຮຽນຈົບນີ້ ໄປປະລິນຍາ ປະລິນຍາໄປຊັ້ນເພິ່ນ. ບ້ານເຮົາເອີ້ນບໍ່ແມ່ນໃບປະລິນຍາດອກ ເອີ້ນໃບພິສັງ ແງະ ແງະ ເອ ເຮ ບໍ່ໄດ້ໂຕນີ້. ແຊບບໍ່? ຫຶ ແຊບບໍ່ລູກ? ເຮັດຈັ່ງໃດນະ? ຫຶ. ຂີ້ມູກຫຼາຍຊ້ຳ. ເອົາ ພີ່ນ້ອງເນາະ ທາງບ່າວເພິ່ງກໍຊິຂໍຕົວລ່ຳລາກ່ອນ ພີ່ນ້ອງເນາະ. ສຳລັບຄລິບນີ້ກໍຫາອາບນ້ຳອາບໃນກ່ອນເນາະ. ເອົາ ສະຫຼຸບແລ້ວ ເດີນທາງກັບມາຈາກເຊໂປນກໍໃຊ້ເວລາຫຼາຍຊົ່ວໂມງເຕີບ ພີ່ນ້ອງເນາະ. ຄ່ອຍໆຂີ່ມາ ບໍ່ໄດ້ຟ້າວ ບໍ່ໄດ້ຟັງ. ສະຫຼຸບແລ້ວກໍຮອດບ້ານຊ່ອງເຮືອນຊານຢ່າງປອດໄພເດີພີ່ນ້ອງເດີ. ສຳລັບຄລິບນີ້ຂໍຕົວລາລົງແລ້ວພີ່ນ້ອງເນາະ. ພົບກັນຄລິບໜ້າເດີພີ່ນ້ອງ. ຂໍຂອບໃຈທີ່ເຂົ້າມາຊົມຊ່ອງຢູທູບບ່າວເພິ່ງເວລາຄືເກົ່າ. ສະບາຍດີ ເນາະ. ທຸຈ້າລູກ ທຸຈ້າ ທຸຈ້າກ່ອນລູກ ທຸຈ້າແລ້ວ. ກົ້ມຫົວແຄະ ຫົວຊິຖືກກະໂຕກແລ້ວເນາະ. ໂດຍ ໄປພີ່ນ້ອງເນາະ. ສຳລັບຄລິບນີ້ລາແລ້ວ ພົບກັນມື້ອື່ນກັນແລ້ວກັນພີ່ນ້ອງເນາະ. ສະບາຍດີເຈົ້າ.